ສະບາຍດີ. ພວກເຮົາເປັນຕົວແທນຈາກໂຄງການແບ່ງປັນນ້ຳໃຈໃຫ້ນ້ອງ Helping Hands ປີທີ 7 ເຊິ່ງເປັນໂຄງການທີ່ວິທະຍາໄລລາວອາເມລິກາຈັດຕັ້ງຂຶ້ນເປັນປີທີ 7ແລ້ວ. ຈຸດປະສົງຂອງໂຄງການພວກເຮົາແມ່ນພວກເຮົາຈະລົງໄປຊ່ວຍເຫຼືອນ້ອງໆນັກຮຽນ ຜູ້ທີ່ຢູ່ເຂດຫ່າງໄກສອກຫຼີກ ແລະ ຂາດເຂີນອຸປະກອນການຮຽນ ເພື່ອເປັນການສົ່ງເສີມການສຶກສາຮ່ຳຮຽນໃຫ້ດີຂຶ້ນ. ເຊິ່ງໃນປີນີ້ພວກເຮົາລົງໄປຊ່ວຍເຫຼືອໂຮງຮຽນປະຖົມສົມບູນລະຫານ້ຳ ແລະ ໂຮງຮຽນປະຖົມສົມບູນທ່າຂາມລຽນ ທີ່ເມືອງສອງຄອນ ແຂວງສະຫວັນນະເຂດ. ເນື່ອງຈາກເຂດດັ່ງກ່າວເປັນເຂດທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມທີ່ຜ່ານມາ, ນ້ອງໆຢູ່ໃນໂຮງຮຽນເຫຼົ່ານັ້ນທັງສອງແຫ່ງຍັງມີຄວາມຕ້ອງການອຸປະກອນການຮຽນຈຳນວນຫຼາຍ. ພວກເຮົາຈຶ່ງຢາກເຊີນຊວນບັນດາທ່ານເຂົ້າມາເປັນສ່ວນໜຶ່ງໃນການແບ່ງປັນນ້ຳໃຈໃຫ້ພວກນ້ອງນຳເຮົາໃນຄັ້ງນີ້. ທ່ານສາມາດບໍລິຈາກເປັນອຸປະກອນການຮຽນຕ່າງໆ, ບໍ່ວ່າຈະເປັນປຶ້ມ, ບິກ, ສໍ, ກະເປົາ ຫຼື ປຶ້ມແບບຮຽນພາສາອັງກິດຕ່າງໆ. ນອກນັ້ນ, ພວກເຮົາຍັງຮັບບໍລິຈາກເຈ້ຍ A4 ທີ່ໃຊ້ແລ້ວພຽງໜ້າດຽວ, ເນື່ອງຈາກພວກເຮົາຈະນຳໄປຣີໄຊເຄິລເຮັດເປັນປຶ້ມ ເພື່ອບໍລິຈາກໃຫ້ນ້ອງໆ ແລະ ຍັງສາມາດລົດໂລກຮ້ອນໄດ້ອີກດ້ວຍ. ທ່ານສາມາດເຂົ້າມາເປັນສ່ວນໜຶ່ງກັບພວກເຮົາໄດ້ທີ່ວິທະຍາໄລລາວອາເມລິກາ ນັບຕັ້ງແຕ່ມື້ນີ້ຈົນເຖິງວັນທີ 28 ພະຈິກ 2019. ສຳລັບຂໍ້ມູນເພີ່ມເຕີມ ສາມາດຕິດຕໍ່ຮ່ວມບໍລິຈາກໄດ້ທີ່ເບີ 020 5909 888 ແລະ ເຟສບຸກເພຈຂອງພວກເຮົາໄດ້. ຂອບໃຈ.